ທີ່ກອງປະຊຸມລະດັບສູງຄະນະກຳມະການຊີ້ນຳຮ່ວມໃນຂອບວຽກງານການຮ່ວມມືເພື່ອການພັດທະນາແບບຍືນຍົງລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026. ໃນວັນທີ 21 ຕຸລາ 2025 ກະຊວງການຕ່າງປະເທດຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ຈັດກອງປະຊຸມລະດັບສູງຂອງຄະນະກຳມະການຊີ້ນຳຮ່ວມ ໃນຂອບວຽກງານການຮ່ວມມືເພື່ອການພັດທະນາແບບຍືນຍົງລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາປີ 2026 ໂດຍການເປັນປະທານຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບັກໂຮເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ມີຜູ້ຕາງໜ້າຈາກບັນດາກະຊວງ, ອົງການທຽບເທົ່າ, ກະຊວງທີ່ກ່ຽວຂ້ອງ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດ. ກອງປະຊຸມຄັ້ງນີ້ເພື່ອຮັບຮອງດ້ານຫຼັກການບົດລາຍງານການປະເມີນການຈັດຕັ້ງປະຕິບັດຂອບວຽກງານການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດ ສົກປີ 2022 ຫາ 2026. ນຳສະເໜີບັນດາຄຳຕອບເປັນທາງການຂອງສະຫະປະຊາຊາດຕໍ່ບັນດາຂໍ້ສະເໜີທີ່ລະບຸໃນບົດປະເມີນຂອງຂອບການຮ່ວມມື ແລະ ທົບທວນຄືນກ່ຽວກັບແຜນວຽກຮ່ວມປະຈຳປີ 2025 ແລະ ບຸລິມະສິດສຳລັບປີ 2026. ພ້ອມນັ້ນ, ໃນກອງປະຊຸມໄດ້ມີການຮ່ວມກັນປຶກສາຫາລືເພື່ອສືບຕໍ່ຈັດຕັ້ງປະຕິບັດວຽກງານໃນຂອບການຮ່ວມມືດັ່ງກ່າວ ທີ່ເປັນກົນໄກສຳຄັນໃນການຊຸກຍູ້ ແລະ ສົ່ງເສີມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ບັນດາແຜນພັດທະນາຂອງລັດຖະບານໃຫ້ສຳເລັດຕາມຄາດໝາຍ, ຄຽງຄູ່ກັບຄວາມສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ວາລະ 2030 ເພື່ອຮັບປະກັນການອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ຍືນຍົງ, ຮັບປະກັນວ່າຈະບໍ່ກັບມາສະຖານະພາບເກົ່າອີກ. ທ່ານຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຮ່ວມກອງປະຊຸມ ໄດ້ຢ້ຳຄືນເຖິງຄວາມໝາຍ, ຄວາມສຳຄັນຂອງກອງປະຊຸມຂອງຄະນະກຳມະການຊີ້ນຳຮ່ວມ ເພື່ອເປັນເວທີໃນການປຶກສາຫາລື, ທັງເປັນກົນໄກທີ່ສຳຄັນໃນການຕິດຕາມ, ກວດກາ ການຈັດຕັ້ງປະຕິບັດແຜນງານການຮ່ວມມືຕ່າງໆ ລະຫວ່າງພາກລັດ ແລະ ອົງການເຄືອຂ່າຍສະຫະປະຊາຊາດ ທີ່ໄດ້ໃຫ້ການສະໜັບສະໜູນໂດຍກົງຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທີ່ໄດ້ຮັບຮອງເອົາຂໍ້ກຳນົດແຜນວຽກຂອງຄະນະກຳມະການ ແລະ ເຊື່ອໝັ້ນວ່າຈະສືບຕໍ່ໃນການສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ພິເສດ. ປີນີ້ເປັນປີຄົບຮອບ 70 ປີ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ແລະ ຄົບຮອບ 80 ປີຂອງການສ້າງຕັ້ງອົງການສະຫະປະຊາຊາດ ແລະ ການຮັບຮອງກົດບັດສະຫະປະຊາຊາດ. ສະນັ້ນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດປະຈຳລາວ ຈະຮ່ວມກັນສະເຫຼີມສະຫຼອງສອງວັນສຳຄັນດັ່ງກ່າວຮ່ວມກັນ ດ້ວຍການຈັດກິດຈະກຳຕ່າງໆຂຶ້ນ ເປັນຕົ້ນກະແມ່ນການລົງເຜີຍແຜ່ການຢ້ຽມຢາມ ຫຼື ການພົບປະການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະປະຊາຊາດ.